ນ ຂາດທີ່ກຳບັງ ໄຮ້ທີ່ພັກພິງ ແຕ່ຢ່າລືມວ່າພະອົງເຝົ້າດູເຮົາຢູ່ ພ້ອມທີ່ຈະຊູໃຈທີ່ອ່ອນແຮງລະອາ ຢ່າຫັນໄປຈາກພະພັກທີ່ແສນເມດຕາ ມອບຊີວິດໃຫ້ພະອົງນຳພາ. ພະອົງເປັນພະເຈົ້າ ພະອົງເປັນ ພະອົງ ພະຊົງເປັນສິລາໝັ້ນຄົງ. ພະອົງເປັນພະເຈົ້າ ບັນລັງຄວາມລອດບາບ ຊົງເປັນໂລ່ ເປັນກຳບັງທີ່ເຂັ້ມແຂງ. ຕໍ່ໄປນີ້ ฉันจะไม่ต่อสู้เพียงลำพัง เพราะพระองค์ผู้ทรงมีชัยเหนือความตาย ความบาป ทรงเดินไปเคียงข้างฉัน. ແຕ່ຢ່າລືມວ່າພະອົງເຝົ້າດູເຮົາຢູ່ ພ້ອມທີ່ຈະຊູໃຈທີ່ອ່ອນແຮງລະອາ ຢ່າຫັນໄປຈາກພະພັກທີ່ແສນເມດຕາ ມອບຊີວິດໃຫ້ພະອົງນຳພາ. ພັກພິງໃນພະເຈົ້າ ພັກພິງໃນພະອົງ ພະຊົງເປັນສິລາໝັ້ນຄົງ. ພະອົງເປັນພະເຈົ້າ ບັນລັງຄວາມລອດບາບ ຊົງເປັນໂລ່ ເປັນກຳບັງທີ່ເຂັ້ມແຂງ ແລະຕໍ່ໄປນີ້ ฉันจะไม่ต่อสู้เพียงลำพัง เพราะพระองค์ผู้ทรงมีชัยเหนือความตาย ความบาป ทรงเดินไปเคียงข้างฉัน ทรงเดินไปเคียงข้างฉัน ทรงเดินไปเคียงข้างฉัน. ຮາເລລູຍາ ຮາເລລູຍາ. ພະອົງຊົງເປັນພະເຈົ້າ ພະອົງຊົງຢູ່ກັບພວກເຮົາ. ໂອ້ ຂອບຄຸນພະເຈົ້າ ສັນລະເສີນພະເຈົ້າ. ວ້າວ ເອເມນ ເອເມນ ເອເມນ. ເພງມ່ວນບໍ່ພີ່ນ້ອງ? ເພງນີ້ກະເປັນເພງຫຼາຍຟ້າຫຼາຍປີ ແຕ່ວ່າກໍເປັນເພງທີ່ໃຫ້ກຳລັງໃຈພວກເຮົາຫຼາຍ. ຂອບຄຸນພະເຈົ້າທີ່ພີ່ນ້ອງມີຫຼາຍຄົນເຂົ້າມາໃນກະດານຕອນເຊົ້າມື້ນີ້. ມີຫຼາຍຄົນລະ ມີພຸດສຸກ ອາລີນາ ມີແສງວັນ ມີ ໂອ້ຍ ຫຼາຍໆຄົນເຂົ້າມາ. ຂອບຄຸນພະເຈົ້າ. ຕອນເຊົ້າມື້ນີ້ຈະເວົ້າຄຳພີຂໍ້ໃໝ່ໆ ພີ່ນ້ອງ ແລ້ວກໍໃຫ້ພີ່ນ້ອງເຫັນຮູບພາບທາງໃໝ່ກ່ຽວກັບພະຄຳພີບ່ອນນີ້. ແຕ່ຄິດວ່າພີ່ນ້ອງບໍ່ທັນເຫັນເທື່ອບ່ອນນີ້ ແຕ່ຂ້າພະເຈົ້າຈະໃຫ້ພີ່ນ້ອງເຫັນວ່າເລື່ອງລາວມັນເປັນຈັ່ງໃດສຳລັບພະຄຳພີໃນຕອນນີ້. ຄວາມຈິງແລ້ວພີ່ນ້ອງຮູ້ໝົດແລ້ວຂໍ້ນີ້ນະ ແຕ່ວ່າ ເລື່ອງທີ່ຈະເວົ້ານີ້ບາງທີພີ່ນ້ອງບໍ່ທັນຄິດເຖິງເທື່ອ, ແຕ່ຂ້າພະເຈົ້າຄົ້ນຄວ້າໄປແລ້ວ ພະເຈົ້າໃຫ້ມາເວົ້າກັບພີ່ນ້ອງແນວນີ້. ແຕ່ກ່ອນອື່ນ ເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າເນາະ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ຕອນເຊົ້າວັນນີ້ຂ້ານ້ອຍໄດ້ມີໂອກາດຮັບໃຊ້ວຽກງານພະອົງເຈົ້າ ໂດຍເວົ້າພະທຳຂອງພະອົງເຈົ້າ ໃຫ້ຍາດຕິພີ່ນ້ອງຂອງພະອົງເຈົ້າໄດ້ຟັງ ເພື່ອຈະໄດ້ຮຽນຮູ້ ແລະ ເປັນກຳລັງໃຈແກ່ພວກຂ້ານ້ອຍ. ຂອບຄຸນພະອົງເຈົ້າສຳລັບຕອນເຊົ້າວັນນີ້, ສຳລັບສຽງເພງທີ່ໃຫ້ກຳລັງໃຈ, ສຳລັບຍາດຕິພີ່ນ້ອງທີ່ເຂົ້າມາແຕ່ລະຄົນ. ຂໍພະອົງເຈົ້າຊົງອວຍພະພອນແຕ່ລະຄົນນັ້ນ ໃຫ້ມີສຸຂະພາບອັນແຂງແຮງ, ມີພະລານາໄມ, ມີຄວາມເຂົ້າໃຈໃນເລື່ອງຂອງພະອົງເຈົ້າເທີ້ນ. ຈຶ່ງກາບຂອບຄຸນພະອົງເຈົ້າທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ເອົາລະ ໃຫ້ພີ່ນ້ອງເປີດໄປໃນພະທຳກິດຈະການບົດທີ 9 ຈາກຂໍ້ 1 ເຖິງຂໍ້ທີ 5 ຂ້າພະເຈົ້າຂໍອ່ານດັ່ງນີ້. ໂອ້ຍ ມື້ນີ້ອ່ານຕົວນ້ອຍໜຶ່ງເດີ ມື້ນີ້ເດີ. ບໍ່ຮູ້ວ່າຊິເຫັນຮຸ່ງຫຼືບໍ່ ຕົວນ້ອຍໆນີ້ນະ. ຝ່າຍໂຊໂລໄດ້ສືບຕໍ່ຂູ່ເຂັນວ່າ ຈະຂ້າພວກສິດຂອງອົງພະຜູ້ເປັນເຈົ້າເສຍ, ຈຶ່ງໄປຫາມະຫາປະໂລຫິດ ແລະ ຂໍໜັງສືແນະນຳຕົວໄປຍັງທຳມະສາລາໃນເມືອງດາມັສກັສ ເພື່ອວ່າຖ້າພົບຜູ້ໃດ ບໍ່ວ່າຍິງຫຼືຊາຍກໍຕາມ ທີ່ເຊື່ອໃນອົງພະຜູ້ເປັນເຈົ້າ, ລາວກໍຈະຈັບມັດເຂົາໄວ້ ແລ້ວນຳມາຍັງນະຄອນເຢຣູຊາເລັມ. ພໍເວລາໂຊໂລເດີນທາງມາໃກ້ຈະຮອດເມືອງດາມັສກັສ, ທັນໃດນັ້ນກໍມີແສງສະຫວ່າງຈາກ ຕ້ອງເຈຍນ້ຳລາຍໜຶ່ງ ແສງສະຫວ່າງຈາກທ້ອງຟ້າແມບລົງມາອ້ອມລາວ. ລາວກໍລົ້ມລົງພື້ນດິນ ແລະ ໄດ້ຍິນສຽງໜຶ່ງກ່າວແກ່ຕົນວ່າ ໂຊໂລ, ໂຊໂລ, ເປັນຫຍັງເຈົ້າຈຶ່ງຂົ່ມເຫງເຮົາ? ໂຊໂລໄດ້ທູນຖາມວ່າ ພະອົງເຈົ້າເອີຍ, ພະອົງແມ່ນຜູ້ໃດ? ອັນນີ້ເຮົາຈະໂຈະໄວ້ນີ້ນະ ສຳລັບຂໍ້ທີ 5. ພີ່ນ້ອງທີ່ຮັກແພງ, ຂ້າພະເຈົ້າຢາກບອກໃຫ້ພີ່ນ້ອງຮູ້ ອັນທີໜຶ່ງສຳຄັນຄືວ່າ ຊໍ ໂອເຄ ເພາະວ່າພາສາອັງກິດເນາະ ເພາະມີບາງຄົນຂໍນຳຂ້າພະເຈົ້າ. ສະບາຍດີອາຈານໄມ້ ແສງວັນຍັງຢູ່. ອັນທີໜຶ່ງນີ້ ພີ່ນ້ອງ ຢາກເວົ້າເລື່ອງຂອງຊໍ ຕົວນີ້ມັນຊື່ຊໍ ຊື່ໂຊໂລ. ຊໍ was on wrong mission. Let me repeat again. Point number one, Saul was wrong mission. ໂປໂລເຮັດງານຜິດ. ຂອບໃຈຄຳວ່າ ຂອບໃຈທີ່ເຂົ້າມາ. ໂປໂລເຮັດງານຂອງພະເຈົ້າຜິດ, ພະເຈົ້າຜິດອົງ. ເວົ້າງ່າຍໆວ່າ ຮັບໃຊ້ພະເຈົ້າຜິດອົງ. Saul was fully convinced he was serving God by persecuting Christian. His passion was real, but his direction was wrong, according to verse 1. Describe him breathing threat to murder against the disciples and Christian. ໂຊໂລຕັ້ງໃຈຢ່າງເຕັມທີ່ວ່າລາວຈະຮັບໃຊ້ພະເຈົ້າ, ພະເຈົ້າທີ່ບໍ່ແມ່ນພະເຈົ້າແທ້ໆນະ, ພະເຈົ້າອົງເລັກອົງນ້ອຍຫັ້ນນະ, ໃນການຂົ່ມເຫງຄຣິສຕຽນ. ໂດຍຫວັງໃຈວ່າ, ຕັ້ງໃຈວ່າຈະໄປຈັບພວກຄຣິສຕຽນ. ຖ້າຜູ້ໃດເປັນຄຣິສຕຽນ, ຖ້າຜູ້ໃດເຊື່ອພະເຢຊູ, ລາວຈຶ່ງຈະຈັບຜູ້ນັ້ນ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ຄວາມຄິດໂປໂລນີ້ດີ, ຄວາມເຊື່ອລາວດີ, ລາວເຂັ້ມແຂງ, ລາວສັດຊື່ຕໍ່ພະຂອງລາວ. ແຕ່ຕອນນີ້ນະ ກຳລັງຮັບໃຊ້ພະທີ່ຜິດພະອົງນະ. ໃນນັ້ນນະ ເມື່ອເວລາລາວຮັບໃຊ້ຜິດແບບນີ້ ພີ່ນ້ອງ, ສະນັ້ນ ແຕ່ຄວາມຄິດດີຢູ່ ແຕ່ພີ່ນ້ອງ ແຕ່ວ່າຮັບໃຊ້ຜິດ. ສະບາຍດີສົມ ອິນທະພົມ ສະບາຍດີ. ດັ່ງນັ້ນນະ ຄ້າຍໆກັບພີ່ນ້ອງເຮົາເວລານີ້ ພີ່ນ້ອງຫຼາຍຄົນໄດ້ມີຄວາມເຊື່ອໃນພະອົງອື່ນ, ຄວາມຄິດດີພີ່ນ້ອງ, ແຕ່ເຊື່ອພະເຈົ້າຜິດອົງ ຄືອາຈານໂປໂລນີ້ແຫຼະ ແຕ່ກ່ອນຊື່ໂຊ, ເພິ່ນຮັບໃຊ້ພະເຈົ້າຜິດອົງ. ດັ່ງນັ້ນ Paul can be sincere but still be sincere to wrong God. Only Jesus can open eyes to the truth. ສະນັ້ນຫຼາຍຄົນຄືໂປໂລ ມີຄວາມຈິງໃຈຈົງຮັກພັກດີຕໍ່ພະຕ່າງໆ, ແຕ່ບໍ່ແມ່ນພະແທ້. ດ້ວຍເຫດນີ້ຈຶ່ງຢາກບອກວ່າ ມີແຕ່ພະເຢຊູເທົ່ານັ້ນຈຶ່ງຈະເປີດຕາໃຈໃຫ້ຮູ້ຈັກຄວາມຈິງ. ມາເບິ່ງພະເຢຊູ ຈະເປີດເຜີຍຕົວຂອງພະອົງເອງຕໍ່ຊໍຢ່າງໃດ? Point number 2 ອັນທີສອງ the encounter on the road, verse 3 to verse 4 ໝາຍຄວາມວ່າຂໍ້ 3 ຂໍ້ 4 ໝາຍຄວາມວ່າໃນຂະນະທີ່ເຊົາໂລເດີນທາງໄປຫັ້ນນະ ກໍໄດ້ພົບກັບພະເຢຊູ. Number 1, the light from heaven ອັນທີໜຶ່ງຄືວ່າແສງໄຟອອກມາຈາກທ້ອງຟ້າ. As Paul approached Damascus, suddenly light from heaven flashed around him. This was not only ordinary moment, it was divine interruption. ຂະນະທີ່ເຊົາໂລເດີນມາໃກ້ເມືອງດາມາເຊນັ້ນ, ທັນໃດນັ້ນ ແສງແຮງກ້າຈາກຟ້າກໍສ່ອງອ້ອມຮອບເພິ່ນ, ຄືຢຸດບໍ່ໃຫ້ເພິ່ນໄປຕໍ່, ເພາະເຈົ້າກຳລັງເດີນທາງຜິດ. ອັນນັ້ນຄືແສງມາຕຳໃຫ້ເປົາໂລ. ເຈົ້າກຳລັງເດີນທາງຜິດແລ້ວ, ເຈົ້າຈົ່ງຢຸດທີ່ນີ້, ເພາະເຈົ້າເຮັດຕາມຄວາມເຂົ້າໃຈຂອງເຈົ້າ. ພີ່ນ້ອງເອີຍ, ທຸກມື້ນີ້ຄົນເຮົານະເຮັດຕາມຄວາມເຂົ້າໃຈຫຼາຍ, ເຊື່ອພະເຈົ້າໃນອົງຜິດ, ກໍຍຶດໝັ້ນຢູ່ຫັ້ນແຫຼະ. ດັ່ງນັ້ນເຂົາຈຶ່ງຂົ່ມເຫງຄຣິສຕຽນຄືເປົາໂລນີ້. ສະນັ້ນບົດຮຽນສຳລັບພວກເຮົາ, lesson for us, God knows how to stop us when we are heading in wrong way. He can interrupt our plan to save our life. ພີ່ນ້ອງທີ່ຮັກແພງ, ບົດຮຽນສຳລັບເຮົາໃຫ້ຮູ້ວ່າ ພະເຈົ້າຫັ້ນນະ, ພະເຈົ້າຈະຢຸດຢັ້ງເຮົາບໍ່ໃຫ້ເຮົາໄປ ຖ້າພວກເຮົາຈະເດີນທາງຜິດ, ຖ້າພວກເຮົາຈະເຮັດຜິດ, ເຮົາຈະມີສິ່ງເຕືອນໃຈແກ່ພວກເຮົາ ຖານະທີ່ພວກເຮົາເປັນຜູ້ເຊື່ອໃນພະເຈົ້າ, ເຮົາເປັນຄຣິສຕຽນ, ບໍ່ໃຫ້ເຮົາໄປ ເພື່ອວ່າບໍ່ໃຫ້ເຮົາເຮັດວຽກ, ບໍ່ໃຫ້ເຮົາເຮັດໃນສິ່ງຜິດບາບ. ອັນທີສອງ Saul falls to the ground ໝາຍຄວາມວ່າ ຕອນນີ້ນະ ເຊົາໂລລົ້ມລົງເທິງດິນ. The presence of Jesus, excuse me, the presence of Jesus humble even the strongest, proudest person. ການປາກົດຕົວຂອງພະເຢຊູນະ ເຮັດໃຫ້ຄົນແຂງກະດ້າງນະ, ທຸກຄົນຈອງຫອງນະ ໃຫ້ຖ່ອມຕົວລົງ. ຊຶ່ງໝາຍຄວາມວ່າ ເຊົາໂລຕອນນີ້ແຂງກະດ້າງ ກຳລັງໄປນະ, ເພິ່ນປ້ຳລົງຈົນຈຳດິນ. ພີ່ນ້ອງທີ່ຮັກແພງ, ຊຶ່ງໝາຍຄວາມວ່າ ຖ້າຜູ້ໃດແຂງກະດ້າງ, ຖ້າຄຣິສຕຽນແຂງກະດ້າງ, ພະເຈົ້າຈະເອົາຜູ້ນັ້ນລົງສາກ່ອນ ຄືເປົາໂລນີ້. ສະບາຍດີຫຼ້າຊ້ອຍ, ສະບາຍດີບ້ານເຊກະນໍ. Thank you for coming. So this is very important lesson. So if we proud, if we strong in wrong faith, you know, someday God will put us down to the ground. So that time we will realize Jesus is the God. ພີ່ນ້ອງທີ່ຮັກແພງ, ສະນັ້ນ lesson for us, no one stand tall or higher before the glory of Jesus Christ. Let me repeat again. No one stand tall before the glory of Christ. ບໍ່ມີຜູ້ໃດຈະຢືນຢູ່ສູງກ່ອນພະອົງ ຕໍ່ໜ້າພະເຢຊູໄດ້. Now, the third point, the voice from heaven is the voice of Jesus from verse 4 and verse 5. ສະນັ້ນ ສຽງທີ່ດັງມາຈາກທ້ອງຟ້າ, ເມື່ອກີ້ຟ້າແມບເດ້ ລາວຕົກແລ້ວ, ລາວຕົກແລ້ວ, ຕົກມາແລ້ວ. ຕອນນີ້ຫັ້ນນະ ສຽງດັງມາຈາກທ້ອງຟ້າ ຈາກຂໍ້ 4 ຂໍ້ 5 ແມ່ນສຽງຂອງພະເຢຊູ. Jesus called Saul by name. Are you wondering? Jesus said, "Saul, Saul, why you persecuting me?" Wait a minute. Paul is outsider. Paul never believed in Jesus, but Jesus know his name. Well, brothers and sisters, for you and me, we believe in him. He knows our name. He know every detail in our life, even our hairs on the head. ເອົາ ສະບາຍດີນາງພອນ ໃຫ້ຄຳ ຂອບໃຈທີ່ເຂົ້າມາ. ດັ່ງນັ້ນນະ ພະເຢຊູຮ້ອງໂປໂລຕອນນັ້ນ ຕັ້ງຈາກຕົກລົງມານະ ຮ້ອງວ່າ ໂຊ ໂຊໂລ ໂຊໂລ ເປັນຫຍັງເຈົ້າຂົ່ມເຫງເຮົາ? ພະເຢຊູຮູ້ຊື່ໝົດທຸກຄົນ ພີ່ນ້ອງທີ່ຮັກແພງ, ບໍ່ແມ່ນຮູ້ແຕ່ໂຊໂລເດ້. ຂ້າພະເຈົ້າເຂົ້າໃຈວ່າພະເຢຊູຮູ້ຊື່ໝົດທຸກຄົນໃນໂລກນີ້ນະ, ບໍ່ມີໃຜປິດບັງພະອົງໄດ້. ສະນັ້ນ this reveal in two power the truth ໝາຍຄວາມວ່າ ເມື່ອເວລາພະອົງຊົງເອີ້ນແບບນີ້ນະ ສະແດງໃຫ້ເຫັນວ່າມີລິດອຳນາດຢູ່ສອງຢ່າງດ້ວຍກັນ. ສະນັ້ນ ອັນທີໜຶ່ງກໍຄືວ່າ Jesus know us personally. ອັນທີສອງ you know, attacking God's people is attacking Jesus. ສອງຢ່າງພີ່ນ້ອງ, ເມື່ອເວລາສຽງພະເຢຊູຮ້ອງມາ ໂຊໂລ ໂຊໂລ ເຈົ້າຂົ່ມເຫງເຮົາຫຍັງ? ມີຄວາມໝາຍຢູ່ສອງຢ່າງ, ມີເນັ້ນໜັກຢູ່ສອງຢ່າງ. ອັນທີໜຶ່ງກໍຄືວ່າ ສະນັ້ນ ອັນທີໜຶ່ງກໍຄືວ່າ ພະເຢຊູ ຮູ້ທຸກຄົນໃນໂລກນີ້. ອັນທີສອງ, ຖ້າຜູ້ໃດຕໍ່ສູ້ລູກຂອງພະອົງ, ຜູ້ໃດຕໍ່ສູ້ຄຣິສຕຽນ, ຜູ້ນັ້ນກໍຕໍ່ສູ້ພະເຢຊູ, ເພາະພະເຢຊູເວົ້າວ່າ ໂຊໂລ ເຈົ້າຂົ່ມເຫງເຮົາເຮັດຫຍັງ? ເພາະວ່າໂຊໂລກຳລັງຂົ່ມເຫງຄຣິສຕຽນ. ພີ່ນ້ອງທີ່ຮັກແພງ, ໂຊໂລບໍ່ໄດ້ຂົ່ມເຫງພະເຢຊູ, ແຕ່ວ່າເຮົາທັງຫຼາຍເປັນລູກຂອງພະເຢຊູ. ດັ່ງນັ້ນນະ, ຖ້າໂຊໂລຂົ່ມເຫງຄຣິສຕຽນ, ໂຊໂລກໍຂົ່ມເຫງພະເຢຊູ. ຖ້າວ່າຜູ້ໃດຂົ່ມເຫງຄຣິສຕຽນວັນນີ້, ຜູ້ນັ້ນກໍຂົ່ມເຫງພະເຢຊູເຊັ່ນດຽວກັນ. ສັ້ນ lesson ບົດຮຽນມີຢູ່ວ່າ Jesus is united with his people. When believers suffer, Christ felt also. ສະນັ້ນ ບົດຮຽນສຳລັບເຮົາ, ພວກເຮົາໃຫ້ຮູ້ວ່າ ພະອົງເຈົ້າຊົງຢູ່ກັບພວກເຮົາທຸກຄົນ. ພີ່ນ້ອງທີ່ຮັກແພງ, ຢູ່ກັບໃຜພົນພະອົງທຸກຄົນ. ດັ່ງນັ້ນນະ, ເມື່ອເຮົາມີຄວາມທຸກຍາກລຳບາກ ຫຼືເຮົາສະບາຍຈັ່ງໃດກໍຢ່າ, ພະອົງຊົງຮູ້, ຊົງເຫັນ, ຊົງຮູ້ສຶກວ່າເປັນເຊັ່ນນັ້ນ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ເມື່ອເວລາເຮົາຖືກຂົ່ມເຫງ, ພີ່ນ້ອງໃຫ້ອົດທົນຕໍ່ໄປ. ພະອົງເຈົ້າຮູ້ຈັກ. ພະອົງເຈົ້າຊົງເບິ່ງພວກເຮົາຢູ່. ພະອົງເຈົ້າຊົງຢູ່ກັບເຮົາ. Now, let's go to Paul, to Saul. Now, go back to Saul. Saul respond to the voice from heaven. ຊໍຕອບສຽງຈາກສະຫວັນ. Who are you, Lord? ໂຊໂລຖາມວ່າ ທ່ານແມ່ນໃຜ? Now, Saul does not know Jesus, but Jesus knows Saul. You see what I'm saying? ພີ່ນ້ອງທີ່ຮັກແພງ, ເມື່ອເວລາໂຊໂລຕົວນີ້ຮ້ອງ, ໂຊໂລຮ້ອງຖາມວ່າ ພະອົງເຈົ້າແມ່ນໃຜ? ເພາະວ່າໂຊໂລບໍ່ຮູ້ຈັກພະເຢຊູ, ແຕ່ພະເຢຊູຮູ້ຈັກໂຊໂລ, ຮູ້ຮອດຊື່ໂຊໂລ. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ, ນີ້ເປັນລິດອຳນາດຂອງພະເຈົ້າ. At this moment, Saul realized he has been wrong about everything. Let me repeat again. By this moment, Saul realized he was wrong by believing in wrong gods and serving wrong gods and persecuting Christian. They all wrong. Now Saul realized. ອາຈານໂປໂລ, ສະໄໝນັ້ນຊື່ໂຊໂລ, ຮູ້ສຶກວ່າຕົວເອງໄດ້ເຮັດຜິດແລ້ວຕອນນີ້ນະ. ເມື່ອເວລາໄດ້ຖາມໄປແລ້ວ, ເພາະວ່າຫຍັງ? ຕົວເອງເຊື່ອພະເຈົ້າຜິດອົງ ແລະ ຍັງໄປຂົ່ມເຫງລູກຂອງພະເຈົ້າ. ຕອນນີ້ຮູ້ສຶກວ່າສິ່ງທີ່ເຮັດນີ້ໄດ້ຜິດແລ້ວ. ສະບາຍດີ ປ້າວັນດີ, ເຂົ້າມາເກືອບຈະຈົບແລ້ວ ປ້າວັນດີ, ອີກນາທີດຽວກໍຈົບ. ດັ່ງນັ້ນ ຕອນນີ້ຫັ້ນນະ become a turning point to Saul. ພີ່ນ້ອງທີ່ຮັກແພງ, ເມື່ອລາວຮູ້ສຶກຜິດ, ລາວກໍ ຕອນນີ້ແຫຼະ ລາວຈະເລີ່ມຕົ້ນກັບໃຈໃໝ່ບ່ອນນີ້ ພີ່ນ້ອງທີ່ຮັກແພງ. ພາສາອັງກິດຮ້ອງວ່າ turning point. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ, ຂ້າພະເຈົ້າບໍ່ຮູ້ວ່າມີຈັກຄົນທີ່ເບິ່ງຢູ່ໃນເວລານີ້ ທີ່ຟັງຢູ່ໃນເວລານີ້ ຫຼືມີຈັກຄົນທີ່ມີຍາດຕິພີ່ນ້ອງທີ່ເຊື່ອພະເຈົ້າຜິດອົງຫັ້ນນະ ພີ່ນ້ອງທີ່ຮັກແພງ, ເອົາໄປໃຫ້ເຂົາເຈົ້າຟັງເດີ້. ຖ້າເຊື່ອພະເຈົ້າຜິດອົງນະພີ່ນ້ອງ, ກໍຮັບໃຊ້ພະເຈົ້າຜິດອົງນະ, ບໍ່ໄປບໍ່ມາໃສໃດ. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ, ໂປໂລຜູ້ນີ້ ໂຊຜູ້ນີ້ເປັນຕົວຢ່າງແລ້ວວ່າລາວຮັບໃຊ້ພະເຈົ້າຜິດອົງ. ສຸດທ້າຍນະ ພະເຢຊູເຮັດໃຫ້ລາວຕົກມ້າ ໃນຂະນະທີ່ຢາກໄປຂົ່ມເຫງຄຣິສຕຽນ, ເພາະວ່າເຈົ້າຜິດໄປຜິດແລ້ວ ບໍ່ໃຫ້ເຈົ້າໄປ. ທຳນອງດຽວກັນ ເວລາເຮົາຄຣິສຕຽນເຮົາຈະເຮັດຜິດ, ພະອົງກໍເຕືອນເຮົາບໍ່ໃຫ້ເຮົາໄປເຊັ່ນດຽວກັນ. ນັ້ນພີ່ນ້ອງທີ່ຮັກແພງ, ຫຼາຍຄົນບໍ່ເຂົ້າໃຈ, ຫຼາຍຄົນບໍ່ຮູ້ພະເຢຊູ ຄືໂປໂລນີ້ບໍ່ຮູ້ພະເຢຊູ, ແຕ່ພະເຢຊູຮູ້ລາວ. ດັ່ງນັ້ນນະ ພວກເຮົາຈະອ້ອນວອນນຳກັນແນວນີ້ ພີ່ນ້ອງທີ່ຮັກແພງ. Let us pray about this. Lord Jesus, please open our eyes like you opened Saul's eyes. Interrupt us in wrong pathway. Reveal your truth and transform our heart. Help us to follow you with humility and obedience. Thank you, Jesus. ຂ້າແດ່ພະເຈົ້າພະບິດາ, ຂໍພະອົງເຈົ້າຊົງເປີດຕາຂອງພວກຂ້ານ້ອຍ ເໝືອນພະອົງເຈົ້າຊົງເປີດຕາຂອງຊໍນັ້ນເທີນ. ຊົງຢຸດຂ້ານ້ອຍໄວ້ ຖ້າພວກຂ້ານ້ອຍເຮັດຜິດພາດບ່ອນໃດ, ຢ່າໃຫ້ພວກຂ້ານ້ອຍເຮັດຜິດຕໍ່ໄປ. ເປີດເຜີຍຄວາມຈິງຂອງພະອົງເຈົ້າ ວ່າພະອົງເຈົ້ານັ້ນຊົງເປັນພະເຈົ້າ ໃຫ້ພວກຂ້ານ້ອຍໄດ້ຮູ້ໄດ້ເຫັນ. ປ່ຽນແປງພວກຂ້ານ້ອຍ, ປ່ຽນແປງຈິດໃຈພວກຂ້ານ້ອຍ, ໃຫ້ພວກຂ້ານ້ອຍເຊື່ອຕິດຕາມໃນພະນາມຂອງພະເຈົ້າ, ເພາະພະເຈົ້າເທົ່ານັ້ນທີ່ເປັນພະເຈົ້າອົງທ່ຽງແທ້, ບໍ່ມີຜູ້ໃດປຽບເໝືອນພະອົງໄດ້. ພວກຂ້ານ້ອຍຈຶ່ງຂອບຄຸນພະເຈົ້າທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brother and sister. I will see you again next Wednesday. Bye bye.